ຮັບວ່າໝວດເພິ່ນມີແນວຄິດຕ່າງ ແມ່ນບໍ່? ເພາະວ່າຫຍັງ? ເພາະວ່າເພິ່ນຖືກອົບຮົມບົ່ມສະໝອງ ຖືກເອົາຂໍ້ມູນ ຖືກເອົາ ແມ່ນຫຍັງເກາະ ຄວາມຄິດທີ່ຜິດໆຍັດໃສ່ສະໝອງ ຕັ້ງແຕ່ນ້ອຍໆຂຶ້ນມາຮອດຕອນນີ້ ປິດຫູບັງຕາບໍ່ໃຫ້ເຫັນເລື່ອງອື່ນ ແລ້ວເຮົາຊິມາຖືໝວດນີ້ວ່າເປັນສັດຕູເຮົາບໍ່? ບໍ່ແມ່ນ ມີແຕ່ວ່າເຮົາຕ້ອງການປົດປ່ອຍໝວດລູກຫຼານນີ້ເນາະ ຢາກໃຫ້ເປັນລາວເນາະ ຢາກໃຫ້ເຫັນຄົນທີ່ຄິດບໍ່ຄືກັນກັບໝວດລູກໝວດຫຼານເກີດມາໃຫຍ່ລຸນນີ້ເປັນລາວຄືກັນ. ຢາກໃຫ້ເຂົາເຈົ້າມີແນວຄິດເປັນເອກະລາດຂອງເຂົາເອງ. ແມ່ນລະ ເປັນ ໃຫ້ ຢ່າຈະໄປຍຶດຕິດນຳເລື່ອງທິດສະດີມາກເລນິນບ້າໆນັ້ນນະ ທີ່ພັກລັດພະຍາຍາມຍັດຢຽດໃຫ້ ສຽມສອນໃຫ້ນັ້ນນະ. ອັນນີ້ໄທເຮົາບໍ່ຢາກໃຫ້ເປັນເນາະ. ໄທເຮົານີ້ບໍ່ໄດ້ເປັນສັດຕູຂອງພໍ່ແມ່ພີ່ນ້ອງປະຊາຊົນລາວຢູ່ໃນປະເທດເດ້ເນາະ. ເຮົາເປັນຄົນລາວນຳກັນ. ເຮົາຢາກເຫັນລາວນີ້ຈະເລີນ, ຢາກເຫັນລູກຫຼານເກີດມາໃຫຍ່ລຸນນີ້ນະ ມີຄວາມຮູ້ຄວາມຫຼັກ, ມີຄວາມສະຫຼາດ, ມີວິຊາການ, ໄດ້ຮ່ຳໄດ້ຮຽນທັນໂລກເຂົາເຈົ້າເນາະ. ອັນໃດມັນດີລະເອົາໄປໃຊ້, ອັນໃດບໍ່ດີລະເອົາຖິ້ມ. ເທົ່ານັ້ນນີ້ນະ. ເຮົາຢາກປ່ຽນລະບອບການປົກຄອງນີ້ລະ ທີ່ມັນເປັນອຸປະສັກອັນໃຫຍ່ຫຼວງທີ່ສຸດໃນການແບ່ງແຍກຄົນລາວເຮົານີ້. ຖ້າວ່າເຮົາປ່ຽນລະບອບນີ້ບໍ່ໄດ້ ແມ່ນບໍ່? ຄົນລາວເຮົານີ້ຈະລວມກັນບໍ່ໄດ້ເນາະ. ເອົາ ລວມບໍ່ໄດ້ແລ້ວ ເພາະວ່າມັນມີການສະກັດກັ້ນກັນເດ້. ແມ່ນລະ. ເພາະວ່າພວກທີ່ວ່າບໍ່ເຫັນພ້ອມຕາມແນວຄິດແນວທາງຂອງພວກເພິ່ນ ແລ້ວເພິ່ນຖືວ່າພວກນີ້ເປັນສັດຕູ, ພວກນີ້ເປັນຄົນຮ້າຍກາດແກ່ພວກເພິ່ນ, ເປັນປະຕິການຫວັງທັບມ້າງພວກເພິ່ນ. ອັນນີ້ແຫຼະມັນເປັນອັນຕະລາຍໃຫ້ແກ່ປະເທດຊາດບ້ານເມືອງ. ຂ້າພະເຈົ້າເຫັນຄືແນວນັ້ນ. ສະນັ້ນຈຶ່ງວ່າຖ້າເຮົານີ້ນະ ບໍ່ມີການນັບຖືແນວຄິດຂອງແຕ່ລະຄົນນີ້ນະ, ບໍ່ປ່ອຍໃຫ້ປະຊາຊົນລາວມີເອກະລາດທາງດ້ານແນວຄິດ, ໝາຍຄວາມວ່າປະເທດລາວເຮົານີ້ບໍ່ມີຄວາມຈະເລີນຈັກເທື່ອ. ແມ່ນລະ. ອັນນີ້ແຫຼະວ່າພວກເຮົາຢາກໃຫ້ມັນມີປະຊາທິປະໄຕ, ເພາະວ່າປະຊາຊົນຊິມີ ອັນນັ້ນ ປະຊາຊົນຊິໄດ້ໃຊ້ແນວຄິດຂອງຕົນເອງ ທີ່ຕົວເອງຮູ້ສຶກວ່າຢາກເຮັດຈັ່ງໃດ ຢາກທຳອີ່ຫຍັງ. ແມ່ນລະ. ອັນນີ້ແຫຼະ ຈັ່ງວ່າເຮົາອີງໃສ່ຫຼັກປະຊາທິປະໄຕ ເປັນເສັ້ນທາງ ເປັນບ່ອນອີງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນ ເພື່ອຊິຫັນປ່ຽນ ອັນນັ້ນນະ ປະເທດຊາດໄປສູ່ຄວາມຈະເລີນ ໃຫ້ທຽບທັນກັບໂລກເຂົາ. ແມ່ນລະ. ຄັນເຮົາບໍ່ມີດັ່ງໂຕນີ້ແລ້ວນີ້ນະ ກໍຄືທຸກມື້ນີ້ແຫຼະ ເຮົາເຫັນກັນທຸກມື້ນີ້ ລຸງແສງ. ປະຊາທິປະໄຕຂອງພໍ່ແມ່ພີ່ນ້ອງມັນບໍ່ມີ ມັນຖືກກົດດັນ ມັນຖືກບັງຄັບ. ສະນັ້ນຈຶ່ງວ່າປະຊາຊົນລາວທີ່ຮຽນຈົບອອກມາ ພວກທີ່ບໍ່ມີເສັ້ນມີສາຍ ບໍ່ມີໂອກາດ ບໍ່ມີອັນນັ້ນນະ ປະຫວັດສາດ ເປັນລູກຫຼານຂອງນັກປະຕິວັດ ແລ້ວບໍ່ໄດ້ມີສ່ວນຮ່ວມໃນການແກ້ໄຂບັນຫາຂອງຊາດ. ໂຕນີ້ລະມັນອັນຕະລາຍທີ່ສຸດໃຫ້ແກ່ປະເທດຊາດບ້ານເມືອງ ແລ້ວກໍສ້າງຄວາມແຕກແຍກລະຫວ່າງຊົນຊັ້ນອີກໄດ໋ບັດນີ້. ກຸ່ມຊຸມນັ້ນຕ້ອງເປັນເຈົ້າເປັນນາຍ ຕ້ອງເປັນຜູ້ບໍລິຫານປະເທດ, ກຸ່ມຊຸມນີ້ເຈົ້າເປັນປະຊາຊົນ ເຈົ້າຕ້ອງຢູ່ໃນລະດັບນັ້ນ. ເຫັນບໍ່? ແມ່ນລະ. ອັນນີ້ແຫຼະມັນຈັ່ງວ່າສ້າງປະເທດຊາດບໍ່ກ້າວໜ້າຈັກເທື່ອ, ປະເທດຊາດເຮົາຈຶ່ງລົ້ມຈົມ, ປະເທດຊາດເຮົາຈຶ່ງທຸກຍາກ. ແລ້ວກໍມັນກໍເປັນຊ່ອງທາງອັນໜຶ່ງອີກໄດ໋ລຸງແສງ, ເຮັດໃຫ້ພວກສວຍໂອກາດ ພວກຕ່າງຊາດເຂົ້າມາຄວບຄຸມໄດ້ງ່າຍ ໃນເມື່ອຄົນໃນຊາດເຈົ້າບໍ່ມີຄວາມສາມັກຄີກັນ. ນັ້ນລະ. ທີ່ເຮົາເຫັນໃນປັດຈຸບັນມັນອອກມາໃນຮູບນີ້ລຸງແສງ. ແມ່ນ. ຍ້ອນປະເທດຊາດເຮົາບໍ່ໄດ້ຢູ່ໃນຫຼັກປະຊາທິປະໄຕ, ປະຊາຊົນບໍ່ມີສ່ວນຮ່ວມແກ້ໄຂບັນຫາຂອງຊາດນຳພວກເພິ່ນ. ພວກເພິ່ນດຽວນີ້ນີ້ຖືກການຊຸກຍູ້ສົ່ງເສີມຈາກພວກສວຍໂອກາດລ່າຫົວເມືອງຂຶ້ນ. ພວກເພິ່ນມີອິດທິພົນນຳໂຕນັ້ນ ກໍຕ້ອງໄດ້ບູຊາ ຄືເວົ້ານີ້ ພະຍາຍາມແບບບວມສະໝອງພວກລູກຫຼານເຮົານີ້ໃຫ້ໄປນັບຖືມາກເລນິນ ລັດທິອຸບາດຂອງພວກເພິ່ນ. ສະນັ້ນຈຶ່ງວ່າດຽວນີ້ ແຕ່ວ່າວິທີໃດທີ່ວ່າຊິໃຫ້ລູກຫຼານເຮົານີ້ໄດ້ໃຊ້ສິດຕົວເອງ ແລ້ວກໍຮຽນຮູ້ຫຼັກການ ມີປະຊາທິປະໄຕອັນແທ້ຈິງ ເພື່ອຊິແກ້ໄຂກັບປະເທດຊາດຂອງເຮົານີ້ໃຫ້ໄປສູ່ຄວາມຈະເລີນໄດ້ ກໍຍ້ອນ ພວກເຮົາຈຶ່ງເອົາ ຈຶ່ງວ່າຢາກໄດ້ປະຊາທິປະໄຕນີ້ ເພື່ອຈະໃຫ້ລູກຫຼານເຮົາມີໂອກາດໄດ້ຮຽນ ໄດ້ຮ່ຳ ມີໂອກາດໄດ້ສ້າງ ອັນນັ້ນນະ ຊີວິດການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນ ຜູ້ທີ່ບໍ່ມີສ່ວນຮ່ວມໃນການບໍລິຫານປະເທດ. ຖ້າວ່າເຂົາເຈົ້າມີລະດັບຄວາມຮູ້ ເຂົາເຈົ້າມີຄວາມສະຫຼາດ ເຂົາເຈົ້າເປັນນັກວິຊາການ ເຂົາເຈົ້າຢາກເຮັດຫຍັງກໍໄດ້ ຢູ່ໃນປະເທດຂອງຕົນເອງ. ແມ່ນລະ. ຕ້ອງສ້າງໂຕນີ້ໃຫ້ມັນໄດ້. ອັນນີ້ແຫຼະ ຄັນເຮົາບໍ່ມີປະຊາທິປະໄຕລະ ເຮົາບໍ່ໄດ້. ກໍຄືກັນທຸກມື້ເຮົາເຫັນ ຄັນບໍ່ແມ່ນລູກເຈົ້າຫຼານນາຍ ບໍ່ມີສ່ວນຮູ້ ບໍ່ມີອັນນີ້ລະ ບໍ່ມີໂອກາດຊິໄດ້ໄປ ອັນນັ້ນ ມີລາຍໄດ້ນະ ຫຼືວ່າຊິສ້າງຫຍັງກໍຕາມ ບໍ່ວ່າແຕ່ວ່າທາງທຸລະກິດບໍ ທາງຫຍັງກໍຕາມນະ ເຈົ້າຊິເອົາຄົນທຳມະດານີ້ມາປະມູນ ຫຼືວ່າຊິເອົາບໍລິສັດຂອງຜູ້ພໍ່ແມ່ພີ່ນ້ອງທີ່ວ່າບໍ່ມີສ່ວນຮ່ວມໃນການ ອັນນ່າ ໃນພັກໃນລັດຂອງເພິ່ນນີ້ນະ ຊິໄດ້ມີໂອກາດ ໄດ້ມີລາຍໄດ້ ສ້າງຊີວິດ ເພື່ອໃຫ້ມີລາຍໄດ້ປະຈຳວັນ. ອັນນີ້ກໍຍາກທີ່ສຸດໃນຊີວິດຂອງປະຊາຊົນ. ມັນຕ້ອງແມ່ນຄົນທີ່ວ່າຢູ່ໃນພັກ ລູກຫຼານຂອງພັກຂອງລັດ. ອັນນີ້ມັນແມ່ນຜົນພວງ ມັນແມ່ນຜົນສະທ້ອນຈາກລະບອບອຸບາດ. ອັນນີ້ແຫຼະ ມັນຜົນສະທ້ອນຕົວນີ້. ເພາະວ່າລະບອບນີ້ ລະບອບນີ້ ມັນບໍ່ມີຄວາມຍຸຕິທຳ. ແມ່ນລະ ແຕ່ວ່າ ເຮົາເຫັນຄືແນວນັ້ນ. ສະນັ້ນຈຶ່ງວ່າ ການຕໍ່ສູ້ທຸກມື້ນີ້ແມ່ນຫຍັງ? ພໍ່ແມ່ພີ່ນ້ອງປະຊາຊົນລາວທົ່ວປະເທດນີ້ເຂົ້າໃຈນຳກັນຢູ່ ບໍ່ແມ່ນວ່າເຂົາບໍ່ເຂົ້າໃຈ ແຕ່ວ່າພວກຜະເດັດການມັນບັງຄັບໄວ້ ມັນບີບເຕັງໄວ້ ຢຽບຢ່ຳໄວ້ ບໍ່ໃຫ້ເຈົ້າເງີຍຂຶ້ນມາໄດ້ ບໍ່ໃຫ້ໂອກາດພວກເຈົ້າອີກ. ເຈົ້າ. ແລ້ວເຮັດຈັ່ງໃດເຮົາຊິແກ້ໄຂບັນຫາໂຄງສ້າງໄດ້? ບາດນີ້ເພິ່ນມາເລັງມານີ້ 40 ກວ່າປີແລ້ວ ເຮົາເຫັນຫຍັງອີ່ຫຍັງມັນກ້າວໜ້າ? ມີແຕ່ດັບສູນ ນຳມືຫາຍະນະ ນຳມືນຳປະເທດຊາດລົງເຫວ ນຳເອົາຄົນຕ່າງຊາດເຂົ້າມາເຕັມບ້ານເຕັມເມືອງ. ພວກເພິ່ນມັນສະບາຍແລ້ວ ມີເງິນມີຄຳ ໄດ້ມີໂອກາດ ອັນນັ້ນນະ ເຂົ້າຫາພວກນາຍທຶນແນວນັ້ນແນວນີ້ ແຕ່ປະຊາຊົນຕິມັນຊິຕາຍບາດນີ້. ອັນນີ້ແຫຼະ ມັນເປັນການທີ່ວ່າບໍ່ມີຫຼັກ ອັນນີ້ ປະຊາທິປະໄຕໃຫ້ແກ່ປະຊາຊົນໃນຊາດຂອງຕົນເອງ. ແມ່ນມີແຕ່ພວກເພິ່ນເອງເປັນຜູ້ມີອິດທິພົນ ມີອຳນາດ ມີປະຊາທິປະໄຕ. ກໍຄືເຮົາເວົ້າກັນມາ ພວກມີໂອກາດກໍມີແຕ່ພວກທີ່ມີອິດທິພົນຢູ່ໃນລາວ 11 ໂຕ. ພວກລູກຫຼານຂອງພວກນີ້ນີ້ ຢາກເຮັດຫຍັງກໍໄດ້ ຢາກປະມູນອີ່ຫຍັງກໍໄດ້ ຢາກເຂົ້າຫາອີ່ຫຍັງກໍໄດ້ເບິດ ບໍ່ມີການກີດກັ້ນ. ເຈົ້າ. ກໍຄືເຮົາເຫັນ ກໍຄືມື້ນີ້ແຫຼະ ພວກເປັນເຈົ້າເປັນນາຍມີຕະກຸນໃດແດ່? ມັນບໍ່ໄດ້ມີ ມີແຕ່ຕະກຸນພວກທີ່ວ່ານັກປະຕິວັດເພິ່ນ. ໂຕນີ້ແຫຼະມັນເຮັດໃຫ້ປະຊາຊົນນີ້ມີການປ້ອມດ້ອຍທີ່ສຸດໃນການບໍລິຫານ ໃນການແກ້ໄຂປະເທດຊາດ. ກໍຄືເຮົາເຫັນໃນປະເທດທີ່ວ່າ ທີ່ຈະເລີນຂອງເຂົານີ້ນະ ປະຊາຊົນເຂົາມີສ່ວນຮ່ວມ ປະຊາຊົນເຂົາເຂົ້າໃຈ ປະຊາຊົນມີຢູ່ມີກິນ ປະຊາຊົນມີວຽກເຮັດງານທຳ ແລ້ວການຊີວິດການເປັນຢູ່ມັນກໍໄປເອງມັນ ແລະ ການພັດທະນາປະເທດຊາດບ້ານເມືອງ ມັນຖືກຫຼາຍຄົນຄິດຊ່ວຍກັນ ເພື່ອຊິເຮົາຊິພັດທະນາແບບໃດ. ຄົນນີ້ແຂ່ງເອົາວິຊາອາຊີບ ແຂ່ງເອົາຄວາມຮູ້ ລຸງແສງ ເພື່ອຊິມາພັດທະນາປະເທດຊາດ. ຖ້າການເຮັດວຽກ ຫຼືວ່າໜ້າທີ່ວຽກຜູ້ໃດຫາກມີອັນຄຸນນະພາບສູງ ເຮົາຕ້ອງໃຫ້ຜູ້ນັ້ນເຮັດ. ຖ້າວ່າຜູ້ໃດບໍ່ມີຄຸນນະພາບ ເຮົາກໍຕ້ອງ ອັນນີ້ ຜູ້ນັ້ນກໍບໍ່ໄດ້ວຽກ. ຄັນບໍ່ໄດ້ວຽກແລ້ວມັນເປັນຈັ່ງໃດບາດນີ້? ໝໍຜູ້ນີ້ນີ້ຄືເຂົາເຈົ້າກໍໄປ corriger ໂຕເຂົາເອງ ເຂົາກໍມາກະທວນ ເຂົາທົບທວນວ່າ ບໍລິສັດຂອງເຂົາເປັນຫຍັງຈັ່ງບໍ່ຖືກໄດ້ຮັບປະມູນ? ກໍຍ້ອນວ່າເຈົ້າເຮັດບໍ່ມີຄຸນນະພາບ. ເຈົ້າຕ້ອງດັດແປງບໍລິສັດເຈົ້ານີ້ໃຫ້ມັນດີຂຶ້ນ ເພື່ອຊິສ້າງສາປະເທດຊາດ. ເຈົ້າ. ອັນນີ້ມັນມີການແຂ່ງກັນບາດນີ້ ຜູ້ໃດກໍຢາກສ້າງແຕ່ຄວາມດີ ຜູ້ໃດກໍຢາກສ້າງໃຫ້ວຽກໃຫ້ມີຄຸນນະພາບບາດນີ້ ມັນຈັ່ງຊິໄດ້ວຽກ. ຄັນບໍ່ມີຄຸນນະພາບແລ້ວ ໃຜກໍບໍ່ເອົາເຈົ້າໄປເຮັດໄດ໋. ຄັນເຈົ້າມີຄຸນນະພາບ ຜູ້ໃດກໍຢາກຈ້າງເຈົ້າ. ກໍໝາຍຄວາມວ່າຄົນມັນຂ້າງ ມັນພັດທະນາກັນໄປເປັນຂັ້ນເລີຍນະ. ອັນນີ້ເຂົາເອີ້ນພັດທະນາທາງດ້ານ ອັນນ່າ ມະນຸດ. ເຈົ້າ. ຄັນເຮົາບໍ່ເຮັດໂຕນີ້ນີ້ ໝາຍຄວາມວ່າຊາດເຮົານີ້ລົ້ມຈົມເບິດ. ຖືກແຕ່ຄືທຸກມື້ນີ້ ນັກຊ່ຽວຊານກໍແມ່ນຕ່າງຊາດ ອີ່ຫຍັງກໍແມ່ນຕ່າງຊາດ. ແລ້ວເຮົາເດ ຊິເຮັດຈັ່ງໃດ? 40 ກວ່າປີແລ້ວ ຍັງບໍ່ທັນມີຫຍັງເບິດ. ຈັ່ງໃດຊາດມັນຊິຈະເລີນ ລຸງແສງ? ນີ້ແຫຼະ ມັນຈຸດອ່ອນມັນຢູ່ໃນນີ້ ໃນການບໍລິຫານຂອງພວກຜະເດັດການ. ມັນບໍ່ແມ່ນຫຍັງ ລະບົບການປົກຄອງແບບຜະເດັດການ ມັນບໍ່ໄດ້ ມັນໃຊ້ອຳນາດ ມັນບໍ່ແມ່ນໃຊ້ອັນນັ້ນນະ ຄວາມສະເໝີພາບ. ເຈົ້າ. ບໍ່ມີໂຕນີ້. ບັດນີ້ເວົ້າລະບົບທາງໃນເນາະ ບັດນີ້ມາເວົ້າລະບົບທາງນອກ. ມວນຄົນລາວເຮົາທີ່ແຕກທະລຸຜູ່ພາຍກັນອອກມາເປັນອົບພະຍົບ ມາຕັ້ງຊີວິດໃໝ່ຢູ່ໃນປະເທດໃໝ່ ປະເທດທີສາມນີ້ລະເນາະ ກໍໄດ້ຫຼາຍຟ້າຫຼາຍປີເນາະ ແຕ່ວ່າແຕ່ລະຄອບຄົວນະ ກໍປາກົດວ່າມີຢູ່ມີກິນເນາະ ແລ້ວກໍອຸດົມສົມບູນ ມີວຽກມີງານ ມີເຮືອນມີຊານ ມີເງິນມີຄຳ ມີລົດມີລາງ ມີໂອກະຕຶກຄຶກໂຄມ ລູກເຕົ້າກໍໄດ້ຮ່ຳໄດ້ຮຽນຢູ່ໃນມະຫາວິທະຍາໄລທີ່ວ່າຊັ້ນຢ້ຽມວ່າຊັ້ນເນາະ ຂອງປະເທດຕາເວັນອອກ ຕາເວັນຕົກເນາະ ກໍຖືວ່າເປັນເລື່ອງທີ່ດີເນາະ ແຕ່ຫາກວ່າສຳລັບເລື່ອງປະຊາທິປະໄຕນັ້ນນະ ຍັງເຂົ້າໃຈກັນແບບຜິດໆຖືກໆຢູ່ຄືກັນ ທ່ານສຸວັດ. ເຈົ້າ. ເພາະວ່າຫຍັງ? ເພາະວ່າໝວດແຕ່ເຮົາ ໂດຍສະເພາະໝວດກຸ່ມຕໍ່ສູ້ ເພື່ອຢາກໄດ້ປະຊາທິປະໄຕໃຫ້ລາວເຮົານີ້ນະເນາະ ຢາກໃຫ້ລາວໄດ້ເປັນປະຊາທິປະໄຕ ແລະ ແຕ່ວ່າຄວາມເຂົ້າໃຈເລື່ອງປະຊາທິປະໄຕນີ້ ກໍຍັງຄັບແຄບ ຍັງຈຳກັດຢູ່ເນາະ ກໍຍັງບໍ່ຕ່າງກັນປານໃດກັບໝວດຜະເດັດການຢູ່ໃນລາວນັ້ນນະເນາະ. ໝວດນັ້ນຮູ້ແລ້ວວ່າເຂົາເປັນຜະເດັດການ ເຂົາບໍ່ຕ້ອງການປະຊາທິປະໄຕເນາະ. ໝວດແຕ່ເຮົານີ້ຕ້ອງການປະຊາທິປະໄຕ ເຮົາ ແຕ່ວ່າແຕ່ລະຄົນນະຍັງບໍ່ເປັນນັກປະຊາທິປະໄຕພຽງພໍ ຂ້າພະເຈົ້າຢາກເວົ້າຈັ່ງຊີ້ເນາະ. ຄວາມເຂົ້າໃຈກັບປະຊາທິປະໄຕນີ້ກໍຍັງຄັບແຄບຢູ່ ຍັງຢາກແບບທີ່ວ່າ ຄັນຜູ້ໃດບໍ່ເຫັນຄືໝວດໂຕວ່າຊັ້ນເນາະ ຄືກຸ່ມໂຕ ແລ້ວເປັນສັດຕູ ແລ້ວເປັນຄອມມູນິດ ເປັນລາວແດງ ເຮັດວຽກໃຫ້ລາວແດງ ວ່າຊັ້ນນະເນາະ. ຂ້າພະເຈົ້າກໍຢາກມາເວົ້າກັນຢູ່ບ່ອນນີ້ ຫາກວ່າແຕ່ເຮົາຍັງບໍ່ເຂົ້າໃຈເລື່ອງປະຊາທິປະໄຕທີ່ແທ້ຈິງເນາະ ກໍຕ້ອງຮັບຄວາມແຕກຕ່າງລະຫວ່າງກັນແລະກັນ ແນວຄິດ ພາກປະຕິບັດເນາະ ເຮົາຕ້ອງຮັບກັນຢູ່ບ່ອນນີ້ເນາະ. ແຕ່ຢ່າຊິໄປເຂົ້າໃຈວ່າຜູ້ໃດບໍ່ຄິດຄືໂຕເອງ ແລ້ວເປັນສັດຕູ ແລະ ເຮັດວຽກໃຫ້ຄອມມູນິດ. ອັນນີ້ນີ້ຂ້າພະເຈົ້າຄິດວ່າ ແຕ່ເຮົາຍັງບົກຜ່ອງຢູ່ໃນດ້ານນີ້ເນາະ. ກະທັງຄອມມູນິດກໍວ່າພັນທະມິດນີ້ເປັນສັດຕູໂຕຮ້າຍກາດ ເປັນໂຕທັບມ້າງເນາະ ຕໍ່ສູ້ກັບໝວດພັກລັດນີ້ຢ່າງຮ້າຍກາດ ຢ່າງຮຸນແຮງວ່າຊັ້ນເນາະ. ແຕ່ວ່າທາງນອກປະເທດພີ້ ໝວດກຸ່ມນັກຕໍ່ສູ້ທັງຫຼາຍນີ້ ຖ້າວ່າພັນທະມິດນີ້ເປັນຄອມມູນິດ ເຮັດວຽກໃຫ້ຄອມມູນິດເນາະ. ດຽວນີ້ນີ້ ເຮົາຊິເປັນໃຜ ທ່ານສົມບັດ ທ່ານຄິດຈັ່ງໃດ? ດຽວນີ້ນີ້ ເຈົ້າຂອງນີ້ຄິດຈັ່ງຊີ້ ລຸງແສງ ຄັນເຮົາຢາກເປັນນັກປະຊາທິປະໄຕ ເຮົາຢາກຮຽນຮູ້ປະຊາທິປະໄຕ ເຮົາຢາກໄດ້ປະຊາທິປະໄຕ ເຮົາຕ້ອງເຂົ້າໃຈເລື່ອງສະພາບຊີວິດການເປັນຢູ່ ແລ້ວກໍຕ້ອງນັບຖືສິດຊຶ່ງກັນແລະກັນ. ອັນນີ້ມັນເປັນຫຼັກ ອັນນັ້ນນະ ຂອງທາງສາກົນແລ້ວວ່າ ນັບຖືສິດພື້ນຖານຂອງແຕ່ລະຄົນ, ບໍ່ລະເມີດສິດຊຶ່ງກັນແລະກັນ, ບໍ່ທຳລາຍສິດຂອງຜູ້ອື່ນ. ເຮົາຕ້ອງຮັບຮູ້ໂຕນີ້. ຂ້າພະເຈົ້າເຫັນຄືແນວນັ້ນໃນຫຼັກປະຊາທິປະໄຕ, ເພາະວ່າຄົນເຮົາອອກມາຢູ່ນອກປະເທດນີ້ ຜູ້ໃດກໍຫຼັກ 40 ກວ່າປີຂຶ້ນໄປແລ້ວເນາະ. ກະຮຽນຮູ້ນຳປະເທດເຂົາຊິຈະເລີນ, ຮຽນຮູ້ນຳປະເທດທີ່ເຂົາຈະເລີນແລ້ວ, ແລ້ວປະຊາຊົນເຂົາຢູ່ກິນກັນແບບປະຊາທິປະໄຕ ເຂົາຢູ່ກັນຈັ່ງໃດ? ເຂົາຖືວ່າພວກແນວຄິດແຕກຕ່າງກັນນີ້ເປັນສັດຕູບໍ? ຢູ່ນຳກັນບໍ່ໄດ້ບໍ? ຜູ້ໃດຄິດບໍ່ຄືກັນລະຫວັງທຳລາຍກັນໂລດ ປາບກັນໂລດ. ອັນນີ້ນີ້ ມັນບໍ່ແມ່ນປະຊາທິປະໄຕ. ມັນບໍ່ໄດ້ຕ່າງຫຍັງກັບພຶດຕິກຳອັນຊົ່ວຊ້າ ຂອງ ມັນກໍແຕກຕ່າງກັບພວກຜະເດັດການ ຂອງ ພວກຜະເດັດການຄອມມູນິດຫັ້ນແຫຼະ. ເຮົາມາເບິ່ງປະເທດເຂົາທີ່ຈະເລີນນີ້ນະ ເຂົາມີຫຼາຍພັກການເມືອງເດ້ ລຸງແສງ. ແມ່ນ ແຕ່ເຂົາກໍຢູ່ນຳກັນໄດ້ ຢູ່ໃນປະເທດດຽວກັນໄດ້. ແນວເຄື່ອງວັດແທກວ່າເຈົ້າດີຫຼືເຈົ້າບໍ່ດີນັ້ນນະ ເຈົ້າເປັນນັກອັນນັ້ນນະ ປະຊາທິປະໄຕ ຫຼືບໍ່ເປັນນັກປະຊາທິປະໄຕຫັ້ນນະ ມັນແມ່ນປະຊາຊົນເປັນຜູ້ເບິ່ງ ແມ່ນມວນຊົນເປັນຜູ້ເບິ່ງ. ອັນນັ້ນແຫຼະ ຄັນວ່າສົມມຸດວ່າຄືປະເທດຝຣັ່ງຊັ້ນນະ ມັນກໍມີຫຼາຍພັກການເມືອງ ເວລາຄັດເລືອກປະທານາທິບໍດີນີ້ນະ ປະທານປະເທດນີ້ ທຸກພັກມີສິດເຂົ້າໄປເຮັດກັນດິດາ ເຂົ້າໄປເປັນເດປິເຕ ເຂົ້າໄປເປັນຜູ້ທີ່ວ່າສະໝັກເປັນປະທານ ແລ້ວແມ່ນໃຜຕັດສິນ ແມ່ນຜູ້ໃດທີ່ວ່າເປັນຜູ້ທີ່ວ່າຄັດເລືອກເອົາ ກໍແມ່ນປະຊາຊົນ. ແຕ່ວ່າ ກໍແມ່ນ ແມ່ນທ່ານສະຫວັດເນາະ ແຕ່ວ່າເຮົາບໍ່ຢາກໄປກວ້າງສ່ຳນັ້ນ ເຮົາຢາກມາເວົ້າຢູ່ບ່ອນວ່າ ໝວດກຸ່ມນັກຕໍ່ຕ້ານນຳກັນຢູ່ນອກປະເທດນີ້ນະ ທີ່ມີແຕ່ທີ່ເຂົ້າໃຈເລື່ອງປະຊາທິປະໄຕແບບຜິດໆນີ້ນະ ຂ້າພະເຈົ້າຢາກມາເວົ້າຢູ່ບ່ອນນີ້ເນາະ ໝາຍເຖິງວ່າ ໄທເຮົາບໍ່ຍອມຮັບຄວາມແຕກຕ່າງໃນດ້ານແນວຄິດ ໃນດ້ານຈຸດຢືນທາງດ້ານການເມືອງ ດ້ານວິທີການຕໍ່ສູ້ເນາະ ມັນແຕກຕ່າງກັນເນາະ ອັນນີ້ເຮົາຕ້ອງຍອມຮັບກັນຢູ່ບ່ອນນີ້ເນາະ ຄັນຊິບັງຄັບໃຫ້ໝົດທຸກຄົນຄິດຄືກັນເນາະ ເຮັດແບບດຽວກັນ ຕ້ອງໄປລວມກັນເນາະ ຂ້າພະເຈົ້າຄິດວ່າມັນບໍ່ແມ່ນແນວຄິດປະຊາທິປະໄຕ ມັນຢາກອຽງໄປຫາຜະເດັດການ. ອັນນັ້ນແຫຼະ ຈັ່ງວ່າເຈົ້າຂອງຢາກໃຫ້ນັບຖືສິດຊຶ່ງກັນແລະກັນ ເນາະ ນັບຖືແນວຄິດທີ່ແຕກຕ່າງກັນ. ແມ່ນແຫຼະ. ເຖິງແມ່ນຊິວ່າເຮົາບໍ່ຄືກັນ ເຮົາກໍຢູ່ນຳກັນໄດ້ ເພາະວ່າແນວຄິດມັນແຕກຕ່າງ. ແມ່ນແຫຼະ. ຄືມັນຕົ້ນຕໍຂອງມັນ ແຕ່ວ່າຄັນເຮົາຮູ້ຈັກໂຕນີ້ແລ້ວຫັ້ນນະ ເຮົາກໍຊິບໍ່ມີບັນຫາ ແລະ ຄືກັບໃນປັດຈຸບັນນີ້ ກໍຂ້າພະເຈົ້າກໍຢາກເວົ້າວ່າ ຄັນຖ້າວ່າຜູ້ໃດບໍ່ມີແນວຄິດຄືກັນກັບໂຕແລ້ວ ບໍ່ມັກແບບໂຕແລ້ວ ກໍມາກ່າວຮ້າຍກັນ ໂຈມຕີກັນ ເວົ້າໃຫ້ກັນແນວນັ້ນແນວນີ້ຫັ້ນນະ ນີ້ມັນບໍ່ແມ່ນຫຼັກປະຊາທິປະໄຕອັນນີ້. ແມ່ນແຫຼະ. ເຈົ້າເຫັນຄືແນວນັ້ນ ລຸງແສນ. ສະນັ້ນຈຶ່ງຢາກໃຫ້ຄົນເຮົານີ້ນະ ຕ້ອງຮຽນຮູ້ວ່ານັບຖືສິດກັນກ່ອນທຳອິດ. ແມ່ນແຫຼະ. ໃຫ້ລ່ວງລ້ຳສິດເຖິງກັນແລະກັນ. ຄັນວ່າແລ້ວຜູ້ໃດກໍຢາກໄດ້ປະຊາທິປະໄຕ ແຕ່ອອກປາກມາແລ້ວກໍ ຄັນເຈົ້າຄິດບໍ່ຄືຂ້ອຍ ເຈົ້າກໍຈະເປັນສັດຕູຂ້ອຍໂລດ ເຈົ້າຕ້ອງເປັນຄົນອັນນັ້ນ ເຈົ້າຕ້ອງເປັນຮັບໃຊ້ຜູ້ນີ້ ອັນນີ້ມັນບໍ່ຖືກ ອັນນີ້ເຈົ້າຂອງຄືວ່າມັນບໍ່ແມ່ນປະຊາທິປະໄຕ. ມັນ ຢ່າວ່າມັນຈັ່ງສັບສົນຢູ່ທຸກ ມັນຂີ້ຮ້າຍ ແລະ ມັນຊົ່ວຊ້າກວ່າພຶດຕິກຳຂອງໝວດຜະເດັດການນີ້ເດ້ ເພາະວ່າຫຍັງ? ກໍຍ້ອນຫຍັງ? ກໍຍ້ອນເຮົາບໍ່ເຂົ້າໃຈວ່າ ຄັນເຮົາຍັງບໍ່ເຊື່ອໝັ້ນເນາະ ອັນເນາະ ແລ້ວກໍບໍ່ຢືນຢູ່ໃນຄວາມຖືກຕ້ອງເປັນທຳນີ້ນະ ເນາະ ປະຊາທິປະໄຕມັນກໍບໍ່ເກີດດອກ. ກໍແນ່ນອນແຫຼະ. ທຳມະນີ້ນະ ເປັນຫຼັກຂອງປະຊາທິປະໄຕທີ່ຖືກຕ້ອງທີ່ສຸດ ເຫັນບໍ່? ເພາະວ່າເພິ່ນຢືນຢູ່ໃນຄວາມຖືກຕ້ອງ ແລະ ເປັນທຳເນາະ ບໍ່ແມ່ນວ່າເຮົາຊິໄປຫາເລື່ອງຫາລາວໃສ່ຜູ້ນັ້ນຜູ້ນີ້ ເຫັນບໍ່? ໃສ່ຮ້າຍປ້າຍສີ ຍັດຢຽດ ເຫັນບໍ່? ຄວາມທີ່ບໍ່ມີເນາະ ໃຫ້ຜູ້ອື່ນຫັ້ນນະເສຍຫາຍ ໃຫ້ຕົວເອງຫັ້ນໄດ້ເນາະ. ການຕໍ່ສູ້ກັນນັ້ນເນາະ ມັນແມ່ນເລື່ອງທຳມະດາ. ເຮົາປຸກລະດົມພໍ່ແມ່ພີ່ນ້ອງປະຊາຊົນ ລູກຫຼານເກີດໃໝ່ໃຫຍ່ລຸນ ໃຫ້ພາກັນຕື່ນຕົວ ພາກັນລຸກຂຶ້ນມາຕໍ່ສູ້ເນາະ. ແຕ່ວ່າເນາະ ບໍ່ແມ່ນການຕໍ່ສູ້ ບໍ່ແມ່ນການຍາດແຍ່ງສະມາຊິກເດ້ ບໍ່ແມ່ນການອິດສາບັງບຽດຊຶ່ງກັນແລະກັນຢູ່ໃນນອກປະເທດເດ້ ບໍ່ແມ່ນເດ້ເນາະ. ສະນັ້ນແລ້ວ ຂ້ອຍຢ້ານເຈົ້າລື່ນ ເຫັນບໍ່? ຂ້ອຍຢາກໄດ້ສະມາຊິກ ໃຫ້ມາສະໜັບສະໜູນຂ້ອຍ ບໍ່ຢາກໃຫ້ໄປສະໜັບສະໜູນເຈົ້າ. ຂ້ອຍກໍແຕ່ງເລື່ອງແຕ່ງລາວ ບິດເບືອນຄວາມເປັນຈິງ ເຫັນບໍ່? ຫາເລື່ອງຖິ້ມໂທດໃສ່ອີກກຸ່ມໜຶ່ງ ວ່າເປັນແນວນັ້ນເປັນແນວນີ້ ຮັບໃຊ້ຄອມມູນິດຈັ່ງຊັ້ນຈັ່ງຊີ້ ທັງໆທີ່ມັນບໍ່ມີຄວາມຈິງຫຍັງໝົດນີ້ນະ. ອັນນີ້ນີ້ມັນຊິເກີດປະຊາທິປະໄຕໄດ້ຈັ່ງໃດ? ມັນຊິເກີດຄວາມສາມັກຄີໄດ້ຈັ່ງໃດເນາະ? ເພາະວ່າເລີ່ມມັນກໍບໍ່ມີຄວາມສາມັກຄີແລ້ວນະ. ຫາກວ່າຍັງມາແຂ່ງກັນເອງ ຍັງມາຍາດກັນເອງ ຍັງມາທັບມ້າງກັນເອງຢູ່ໃນນີ້ນີ້ນະ ມັນຈະເປັນ ອັນນີ້ມັນບໍ່ແມ່ນປະຊາທິປະໄຕ ລຸງແສງ. ກໍນັ້ນແຫຼະ ຈັ່ງວ່ານັ້ນນະ. ຄັນແນວຄິດແບບນີ້ແລ້ວ ແປວ່າມັນເປັນແນວຄິດທີ່ວ່າ ເຮົາເວົ້າແບບອັນນີ້ກໍເນາະ ແບບແນວຄິດຢ້ານກັນລື່ນ ແນວຄິດອິດສາລິດສະຫຍາ ຢາກທັບມ້າງເພິ່ນ ແປວ່າໃຫ້ມີແຕ່ຜູ້ດຽວ ບໍ່ໃຫ້ມີກຸ່ມອື່ນ. ອື່ນເກີດຂຶ້ນມາມີແນວຄິດແຕກຕ່າງ ກູຕ້ອງທັບມ້າງໃຫ້ມັນໄດ້ ບໍ່ໃຫ້ມັນເກີດຂຶ້ນມາໄດ້. ອັນນີ້ເປັນແນວຄິດ ບໍ່ແມ່ນຫຼັກປະຊາທິປະໄຕ. ກໍສະແດງວ່າການຕໍ່ສູ້ຂອງໄທເຮົາຢູ່ນອກປະເທດນີ້ ມາແຂ່ງກັນເອງ ມາຍາດສະມາຊິກກັນເອງ ມາຍາດການສະໜັບສະໜູນກັນເອງ ມັນບໍ່ຖືກຕ້ອງອັນນັ້ນນະ. ແລ້ວຄວນຈະປ່ຽນແປງໄດ້ແລ້ວ ຄວນຈະຍຸຕິໄດ້ ປ່ຽນໄດ້ແລ້ວນະ. ສະຕະວັດທີ 21 ແລ້ວ ດຽວນີ້ນະ ຄົນເຮົານີ້ກໍມາຢູ່ໃນສັງຄົມທີ່ຈະເລີນມານີ້ກໍຫຼາຍຟ້າຫຼາຍປີແລ້ວ ຄວນປ່ຽນໃຫ້ເບິດ ຍຸຕິໄດ້ແລ້ວ ອັນເລື່ອງເກົ່າໆ ເລື່ອງອັນທີ່ເຮົາເປັນສາລະຫັ້ນນະ ເຮົາບໍ່ຄວນຈະເອົາມາໃຊ້ອີກແລ້ວນະ. ມີແຕ່ສ້າງກັນໃຫ້ມັນຢູ່ໃນ ມີແນວຄິດແບບປະຊາທິປະໄຕ ມີແນວຄິດຄວາມເປັນທຳ. ແມ່ນລະ. ໂຕນີ້ນີ້ມັນຊິເຮັດໃຫ້ມີການວິວັດທະນາການຂອງມະນຸດ. ຄັນຖ້າວ່າເຮົາບໍ່ສຶກສາເລື່ອງໂຕນີ້ນີ້ນະ ເຮົາຍັງມາເປັນຈັ່ງຊີ້ຢູ່ນີ້ນະ ເຈົ້າຂອງຄິດວ່າຄົນຜູ້ນັ້ນນີ້ບໍ່ໄດ້ມີການພັດທະນາຕົວເອງຈັກໜ້ອຍເລີຍ. ເຈົ້າ. ຄັນມຶງມາຢູ່ປະເທດທີ່ຈະເລີນ 40 ກວ່າປີກໍຍັງຄືເກົ່າ ຍັງເວົ້າໂຈມຕີຜູ້ນັ້ນ ເວົ້າໂຈມຕີຜູ້ນີ້ ດ່າຜູ້ນັ້ນດ່າຜູ້ນີ້ຢູ່ຈັ່ງຊີ້ນີ້ ມັນບໍ່ແມ່ນລັກສະນະທີ່ວ່າຢາກໄດ້ປະຊາທິປະໄຕແນວນີ້. ມັນບໍ່ແມ່ນຊິນຳປະຊາຊົນ ຫຼືວ່ານຳແນວຄິດໄປສູ່ປະຊາທິປະໄຕອັນແທ້ຈິງໄດ້. ເຂົາເຈົ້າເຫັນຄືແນວນັ້ນ ເປັນແນວຄິດຈັ່ງຊີ້ ມັນເປັນແນວຄິດສ່ວນຕົວ ເປັນແນວຄິດຢ້ານລື່ນ ເປັນແນວຄິດອິດສາ. ແມ່ນແຫຼະ ມີຄົນມາເວົ້າໃຫ້ພວກຂ້າຟັງເນາະ ວ່າ ເພິ່ນບອກວ່າບຸນທອນນີ້ເປັນຄອມມູນິດ ເຮັດວຽກໃຫ້ຄອມມູນິດວ່າຊັ້ນ. ເຂົາລະຖາມວ່າເປັນຈັ່ງໃດຈັ່ງວ່າບຸນທອນເຮັດວຽກໃຫ້ຄອມມູນິດ? ເອົ້າ ວ່າຊັ້ນ ທອງລຸນມາເຢຍລະມັນນະ ມັນບໍ່ໄປປະທ້ວງນະ ວ່າຊັ້ນ. ກໍນັ້ນແລ້ວ ມັນພວກດຽວກັນ ມັນເປັນຄອມມູນິດວ່າຊັ້ນ. ທ່ານສຸວັດວ່າມັນເປັນຂໍ້ຄິດ ມັນເປັນຂໍ້ຟັງຂຶ້ນວ່າແນວນັ້ນນະ. ແລ້ວເປັນຫຍັງຈຶ່ງວ່າບຸນທອນໄດ້ຕ້ອງໄປປະທ້ວງ ແລ້ວຄົນອື່ນນະຢູ່ອີ່ຫຍັງຊັ້ນ? ຜູ້ອື່ນບໍ່ໄດ້ໄປປະທ້ວງ ບໍ່ເປັນຄອມມູນິດໝົດບໍ່? ດຽວນີ້ນະ ຂ້າພະເຈົ້າຢາກຖາມນະ ລວມໂຕຜູ້ເວົ້າເອງນັ້ນນະ ຄືບໍ່ໄປປະທ້ວງເນາະ? ຄັນວ່າເກັ່ງຫັ້ນນະເນາະ ຄັນຈະເອົາຕັກກະຈັ່ງຊີ້ມາເວົ້າກັນ ມັນຟັງບໍ່ຂຶ້ນ ມັນເປັນການໃສ່ຮ້າຍປ້າຍສີກັນຊື່ໆເນາະ. ຈຸດປະສົງລຸງແສງ ຄຳເວົ້າຈັ່ງຊີ້ເຮົາຟັງບໍ່ຂຶ້ນ ແລະ ປະຊາຊົນເຂົາເຈົ້າກໍເຂົ້າໃຈແລ້ວນະ ດຽວນີ້ນະ ລູກເລັກຫຼານນ້ອຍຂອງພວກເຮົາເກີດໃໝ່ໃຫຍ່ລຸ້ນ ເຂົາກໍເຂົ້າໃຈແລ້ວນະ ດຽວນີ້ນະ. ເຮົາເວົ້າໄປມັນກໍບໍ່ມີຫຍັງດອກ ກໍເປັນສະພາສ້າງຜົນສະທ້ອນ. ຂ້າພະເຈົ້ານີ້ຕີລາຄາແບບນີ້ ຜູ້ເວົ້ານີ້ ແປວ່າບໍ່ມີຫຼັກການ ແລ້ວກໍຄັນຊິເວົ້າແບບໜຶ່ງ ພາສາບ້ານເຮົາກໍບໍ່ມີລະດັບໃນການປະຊາສຳພັນ ຫຼືວ່າວິທີການເວົ້າກັບລູກເດັກຫຼານນ້ອຍຂອງພວກເຮົາ ຫຼືແນວໃດຊິສ້າງ. ເພາະວ່າຄືຂ້າພະເຈົ້າເວົ້າແລ້ວ ຄັນເວົ້າໂຕນີ້ຂຶ້ນມານີ້ ກໍແມ່ນແຫຼະ ຂອງແມ່ນພັກດຽວກັນ ແມ່ນເຂົາເຮັດເພື່ອກັນ ແລ້ວເຂົາບໍ່ໄປປະທ້ວງ. ອັນຄຳເວົ້າແບບນີ້ນີ້ນະ ມັນຄຳເວົ້າຂອງ ໂອ້ຍ ຂ້າພະເຈົ້າກໍບໍ່ຢາກສົມທຽບເນາະ ມັນກໍຄືຊິອັນນີ້ໂພດ. ອີ່ຫຍັງກໍຕາມ ອີ່ຫຍັງກໍຢ່າ ດຽວນີ້ຄັນວ່າເຮົາຢາກໄດ້ປະຊາທິປະໄຕນີ້ນະ ເຮົາຕ້ອງນັບຖື ເຮົາຕ້ອງອັນນັ້ນ ນັບຖືສິດຊຶ່ງກັນແລະກັນ ແລ້ວກໍບໍ່ໄດ້ລະເມີດແນວຄິດຂອງກັນ. ຜູ້ໃດຊິຄິດຈັ່ງໃດລະກໍຄິດ ວ່າແຕ່ມັນຕໍ່ສູ້ຢາກໄດ້ປະຊາທິປະໄຕໃຫ້ມັນຖືກຕ້ອງດຽວນີ້ນະ ໂຕນັ້ນມັນສຳຄັນ ເຈົ້າຂອງວ່າ. ຄັນເຮົາຊິມາເວົ້າວ່າຜູ້ນັ້ນເປັນຈັ່ງຊັ້ນ ຜູ້ນີ້ເປັນຈັ່ງຊີ້ ໂຈມຕີກັນແນວນັ້ນແນວນີ້ຫັ້ນ ອັນນີ້ມັນບໍ່ແມ່ນແລ້ວ ອັນນີ້ນະ ແມ່ນແນວຄິດຄືຂ້າພະເຈົ້າເວົ້າເລີຍ ແນວຄິດຢ້ານກັນລື່ນຈັ່ງຊີ້ນະ. ມັນແຕ່ເທົ່ານັ້ນນະ ເຈົ້າຂອງຕີລາຄາ ບໍ່ໄດ້ຕີລາຄາຫຼາຍນະ. ກໍຈັ່ງໃດກໍດີເນາະ ແຕ່ເຮົາກໍບໍ່ຖືສາດອກ ແຕ່ເຮົາກໍຢາກຫົວ ຄັນເວົ້າແລ້ວກໍສົງສານ ສົງສານ ອັນນີ້ແຫຼະ ເຮົາ ຄັນເວົ້າແລ້ວເຮົາສົງສານຄົນ ເຮົາມາຢູ່ປະເທດເຮົານີ້ 40 ປີແລ້ວ ຍັງມີແນວຄິດແບບຈັ່ງຊີ້ຫັ້ນນະ. ແມ່ນແຫຼະ. ແລະເບິ່ງປະເທດເຂົາທີ່ກ້າວໜ້າ ປະເທດເຂົາທີ່ວິວັດທະນາການຫັ້ນນະ ເຂົາສູ້ກັນເທົ່າໃດພັກເທົ່າໃດຝ່າຍ ຜົນສຸດທ້າຍເຂົາກໍຍັງຢູ່ກັນໄດ້. ເຮົານີ້ນະ ໄປຖືກັນວ່າເປັນສັດຕູໂລດ ເອົາກັນໂລດ. ແມ່ນແຫຼະ. ປະເທດເຮົາກໍຍັງ ກໍເປັນຕາຢາກຫົວນະ ວິທີຄິດຕາ ປະເທດເຮົາຍັງບໍ່ທັນຖືກບໍລິຫານກັນໄດ້ຫຼາຍພັກການເມືອງນະ ລຸງແສງ. ທີ່ວ່າ ໂອ້ ວ່າເປັນຫຍັງຈະວ່າເຮັດວຽກໃຫ້ລາວແດງ ໃຫ້ຄອມມູນິດ ເອົ້າ ເພາະວ່າມາໂຈມຕີໝວດເພິ່ນວ່າຊັ້ນ. ຂ້າກໍຢາກຫົວເລີຍວ່າ ໂຈມຕີ. ອັນນີ້ເຮົາເວົ້າຫຼັກການຂອງປະຊາທິປະໄຕ ເຮົາບໍ່ໄດ້ໂຈມຕີຜູ້ໃດ. ຄັນຜູ້ໃດຫາກຢາກໄດ້ປະຊາທິປະໄຕຫັ້ນນະ ໃຫ້ເຮັດຈັ່ງຊີ້ ມັນຈັ່ງຊິຖືກ ຕ້ອງນັບຖືອັນນັ້ນນະ ສິດຊຶ່ງກັນແລະກັນ. ຜູ້ໃດຊິເຮັດຈັ່ງໃດກໍເຮັດ ແຕ່ວ່າໃຫ້ມັນບໍ່ໄດ້ມາອິດສາບັງບຽດກັນ ເຈົ້າກໍເຮັດໜ້າທີ່ເຈົ້າ ຂ້ອຍກໍເຮັດໜ້າທີ່ຂ້ອຍ. ມັນບໍ່ໄດ້ໂຈມຕີໝວດເພິ່ນ ແມ່ນບໍ່? ໄທເຮົາກໍພໍຈະມີສິດປະທ້ວງວ່າ ຢ່າຊິມາລັກຊື່ແຕ່ເຮົາໄປ ກໍເບິດເທົ່ານັ້ນນະ. ອັນນີ້ເຮົາກໍບໍ່ຢາກວ່າດອກເນາະ ອັນນີ້ແລ້ວແຕ່ຜູ້ຊິຄິດ ຈັ່ງວ່າຄັນຫຼັກປະຊາທິປະໄຕແທ້ໆນີ້ຄວນຮູ້. ແລ້ວກະຜູ້ໃດກະມາຢູ່ໃນປະເທດທີສາມນີ້ກະບໍ່ນ້ອຍເນາະ ກະເຫັນວ່າປະເທດເຂົາຈະເລີນ ເຂົາບໍລິຫານກັນຈັ່ງໃດ ເຂົາເຮັດກັນໄປຈັ່ງໃດ ແລະເຂົານັບຖືສິດຊຶ່ງກັນແລະກັນແບບໃດ ແຕ່ລະນີ້ ເຮົາກະເຫັນນຳກັນແຫຼະນາ. ແລະຄັນເອົາມາຄຳເວົ້າຈັ່ງຊີ້ມາເວົ້ານີ້ນະ ມັນຄືຄົນທີ່ວ່າບໍ່ໄດ້ມີອີ່ຫຍັງເບິດນີ້ນະ. ຈັ່ງວ່າເບິ່ງແລ້ວ ແລ້ວກໍເບິ່ງໜ້າຕາກໍຄືສົມຄວນເນາະ ເປັນຕາໜ້ານັບຖື. ແຕ່ວ່າບັດເວົ້າອອກມາແລ້ວ ມັນບໍ່ເປັນຕາໜ້ານັບຖືຈັກໜ້ອຍ. ຄັນແມ່ນແນວຄິດແຕກຕ່າງກັບກັນແລ້ວນີ້ ຊິຫາເລື່ອງໃສ່ກັນໂລດນີ້ ມັນກະບໍ່ແມ່ນປະຊາທິປະໄຕແຫຼະ. ເຈົ້າ. ກະເຮົາກະຢູ່ໃນປະເທດທີ່ປະຊາທິປະໄຕ ເຮົາກະເຫັນຕົວະ ອັນໃດເປັນອັນໃດ ເຂົາເຮັດກັນຈັ່ງໃດ. ກະຈັ່ງວ່າ ເຂົາມີພັກດຽວບໍ່ຢູ່ໃນປະເທດຂອງເຂົາ ເຂົາມີກຸ່ມດຽວບໍ່ ສົມວ່າສົມຄວນເນາະ. ກະຢາກຝາກຂໍ້ຄິດໄປໃຫ້ໝົດທຸກຄົນນັ້ນລະ ໃຫ້ຮູ້ຈັກວ່າປະຊາທິປະໄຕນີ້ແມ່ນຫຍັງ ຄວາມຖືກຕ້ອງລະຄືຫຍັງເນາະ ການນັບຖືຊຶ່ງກັນແລະກັນລະແມ່ນຫຍັງເນາະ. ຄວາມແຕກຕ່າງກັນບໍ່ແມ່ນເປັນສັດຕູເນາະ ແມ່ນພື້ນຖານຂອງສັງຄົມປະຊາທິປະໄຕເນາະ. ກະເທົ່ານັ້ນເນາະ ແຕ່ວ່າກໍໄປເລື່ອງອື່ນຊະ. ເຈົ້າ. ສົມວ່າສົມຄວນ ມື້ນີ້ກະຜ່ານມາຊົ່ວໂມງໜຶ່ງພໍດີ ທ່ານສົມບັດ. ຊົ່ວໂມງໜຶ່ງພໍດີ. ຕໍ່ໄປທ່ານສົມບັດມີເລື່ອງຫຍັງຢາກມາສົນທະນາກັນຕື່ມ ສະພາບ ເລື່ອງສົນທະນານີ້ ທີ່ເກີດຂຶ້ນຢູ່ໃນບ້ານເຮົາ. ເລື່ອງກໍຢາກເອົາເລື່ອງສະພາບທີ່ມັນເກີດຢູ່ໃນບ້ານເຮົານີ້ແຫຼະ. ມີຂ່າວຫຍັງມາເວົ້າໃຫ້ພໍ່ແມ່ພີ່ນ້ອງປະຊາຊົນຟັງເບິ່ງ. ໃນ 2-3 ທິດຜ່ານມານີ້ເນາະ ມັນກໍມີເຫດການເກີດຂຶ້ນຢູ່ໃນປະເທດເຮົາ ຢູ່ໃນປະເທດລາວ ທີ່ວ່າເພິ່ນວ່າການບໍລິຫານປະເທດນີ້ ດ້ວຍມີຄວາມສະຫງົບ ຢູ່ດີກິນດີ ບໍ່ມີບັນຫົມບັນຫານີ້ນະ. ແລ້ວກໍຂ້າພະເຈົ້າກໍຢາກເອົາຂໍ້ມູນຕົວໜຶ່ງມາສົນທະນາກັນ ທີ່ວ່າມັນເກີດຂຶ້ນລະຫວ່າງ 2-3 ອາທິດ ຫຼືວ່າຕົ້ນເດືອນອັນ 5 ນີ້ນະ. ເກີດຢູ່ໃນປະເທດລາວຂອງເຮົານີ້ ຄືການຕາຍຂອງທ່ານ ອັນນາຍພົນອາລູນີ້ນະ. ເຈົ້າ. ນີ້ ການຂ້ານາຍພົນອາລູ ອັນນີ້ລະ ພວກເຮົາຈະວ່າອາລູ ອັນນ່າ ວາລີຊິນນີ້ນະ. ນາຍພົນຈັດຕະວາ ອາລູ ວາລີຊິນ ເປັນຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ລຸງແສງ ນີ້ ຖືກກະຊວງປ້ອງກັນປະເທດຂ້າປິດລັບ ລຸງແສງ. ໂອ້ ໂດຍຂັດຜົນປະໂຫຍດກັນ. ອັນນີ້ຂ່າວໂຕນີ້ບໍ່ມີຜູ້ໃດຮູ້ ເຂົາປົກປິດກັນທີ່ສຸດ. ອັນນີ້ແຫຼະ ພວກເຮົາຈະເອົາມາເວົ້າໃຫ້ພໍ່ແມ່ພີ່ນ້ອງຫັ້ນເຂົ້າໃຈວ່າ ການບໍລິຫານປະເທດວ່າມີຄວາມສະຫງົບ ວ່າປະຊາຊົນນີ້ມັກ ວ່າປະຊາຊົນນີ້ເຫັນດີເຫັນພ້ອມ ແລ້ວກໍພວກເພິ່ນນີ້ກໍມີຄວາມອັນຊື່ສັດສຸດຈະລິດຊຶ່ງກັນແລະກັນ. ແຕ່ບາດພາຍໃນແທ້ໆລະ ມີແຕ່ການລອບສັງຫານ ມີແຕ່ການຂ້າກັນນີ້ກັນ ອິດສາລິດສະຫຍາກັນ. ອັນນີ້ລະເຮົາຈັ່ງວ່າຢາກເອົາບັນຫາໂຕນີ້ມາວິໄຈລົງເລິກນຳກັນ. ຜ່ານມານາຍພົນອາລູນີ້ບໍ່ຍອມແບ່ງ ແປວ່າອັນນັ້ນເຫດການຂອງມັນກ່ອນຊິຂ້າປິດລັບນີ້ນະ ນີ້ໂດຍຂັດຜົນປະໂຫຍດກັນນີ້ນະ. ຜ່ານນາຍພົນອາລູນີ້ບໍ່ຍອມແບ່ງປັນລາຍຮັບໃນການຊັບຊ້ອນຕຳແໜ່ງຕ່າງໆຂອງ ປກສ ປກສ ແມ່ນກະຊວງປ້ອງກັນຄວາມສະຫງົບເນາະ. ເຈົ້າ. ໃນປະເທດນະ ຊັບຊ້ອນແຕ່ລະຫວ່າງ ຊັບຊ້ອນ ນີ້ຕຳແໜ່ງຕ່າງໆຂອງ ສປກສ ໃນທົ່ວປະເທດ